ອັນໝໍລຳເລີງແຕ່ 1992 ເຈົ້າ ອັນນີ້ນະ ມາພໍ້ເພິ່ນດຽວນີ້ ຈັກປີແລ້ວເຮີ້ຍ ຈັກປີແລ້ວບໍ່ໄດ້ມາ ບໍ່ໄດ້ເຫັນກັນນະ ຮະ? ຈື່ບໍ່ໄດ້ແລ້ວ ແກ້ວເບິດ 10-20 ປີແລ້ວພວກເຈົ້າເອີຍ ຫັ້ນນະ ເພິ່ນມາຂາຍໝາກສາລີຫັ້ນນະ ເພິ່ນທຳທຸລະກິດສ່ວນໂຕເພິ່ນເດ້ ເພິ່ນປູກໝາກສາລີຂາຍແຖວໜອງໂບ ບ້ານໜອງເດີນນະ ໄມ່ໄດ້ມີ ເພິ່ນມີແຕ່ສວນໝາກສາລີຫັ້ນນະ. ມື້ວານນີ້ເພິ່ນກໍເຮີຖົງຢາງບັກເຍີນ ຕົ້ມກິນກໍຍັງບໍ່ໄດ້ໝົດ. ຂອບອົກຂອບໃຈນຳສ່ຽວເດີ ເອີ້ນສ່ຽວເດີ ສ່ຽວນ້ອຍ ສ່ຽວລຸນລຸ. ເພິ່ນສະແດງເປັນໂຕກຸມານເດ້. ຄັນບ່ອນເລີຂາຍໝາກສາລີນະ ແມ່ນບ້ານໜອງເດີນທັງນັ້ນ. ບ້ານໜອງເດີນຂາຍໝາກສາລີ ບ້ານຊອກບ້ານຫ້ວຍປູກຜັກກະຫຼ່ຳ ປູກໝາກໂທ. ຄັນບ້ານທາດໂພນສິມ ບ້ານສົງ ແມ່ນເຮັດຫຼາຍເຮັດການ ໂຮງງານຢູ່ເຊີເລີ ແມ່ນບ້ານນັ້ນມີນາ ແລ້ວກໍເປັນພະນັກງານກັນຫຼາຍແຖວນັ້ນຫັ້ນນະ. ມັນກໍເປັນແຕ່ລະມຸມແຕ່ລະມຸມເດີພວກເຈົ້າເອີຍ. ມັນເປັນແນວນັ້ນລະເຈົ້າເອີຍຫັ້ນນະ. ເບິ່ງເອົາລະ ໂຕກຸມານສະໄໝ 1992 ເພິ່ນເປັນອັນສະແດງເປັນລູກພໍ່ພະຍານີ້ນະ ເພິ່ນມາຂາຍໝາກສາລີນະ ເພິ່ນທຳທຸລະກິດເອງເດີ. ນີ້ໆໆ ໝາກຫວານຜັກໄປເລີຍກໍມີເດີເຈົ້າເອີຍ. ເປັນໃດແມ່ຄ້າ ຂາຍດີຢູ່ບໍ່? ຮະ? ຂາຍດີ ຂາຍ ດີເດ້ ຄົນຫຼາຍເດ້ມື້ນີ້ເນາະ. ພວກເຈົ້າເຫັນຢ່າລືມຢ່າພາດ ພວກເຈົ້າເອີຍ ມາພໍ້ເພິ່ນ ມາພໍ້ໝໍລຳເກົ່າຫັ້ນນະ ເບິ່ງແດ່. ສູ່ເຈົ້າ ໄດ້ຫຼາຍຟ້າຫຼາຍປີແລ້ວລະ ມາພໍ້ອັນຄະນະສະຫວັນບັນເທີງສິນ ແຕ່ 1992 ເນາະພວກເຈົ້າ. ອັນນີ້ເພິ່ນເປັນໂຕກຸມານໄດ໋ ເພິ່ນພາຂາຍໝາກສາລີ. ນີ້ໆໆ ເພິ່ນຂາຍໝາກສາລີ ມາຊື້ຊ່ອຍເພິ່ນແດ່ເດີ. ເຫັນຄລິບກໍຢ່າລືມກົດໄລກົດອັນກະດິ່ງໃຫ້ແດ່ ກົດແຊໃຫ້ແດ່ເດີ. ນີ້ເພິ່ນສະແດງເປັນໂຕກຸມານ ຜູ້ຂ້າເປັນໃຜ ພໍ່ພະຍາຊົງທຳ. ເນົ່າຢູ່ເມືອງປຽງຈານນະຄອນຫຼານໄດ້ຫຼາຍສະຫວາຫຼາຍປີ ຍັງບໍ່ເຫັນລູກແລະເມເດີນທາງກັບມາຫາເທີ. ມື້ນີ້ຕ້ອງຊິນັ່ງລໍຄອຍຖ້າກ່ອນ. ເຫັນຄລິບຢ່າລືມຢ່າພາດ. ເບິ່ງດີກວ່າຫັ້ນນະ ໂຊນນະ. ຕະກີ້ນຳຄວາມຫວັງນະ ຈະໄປອັນໂຊນອັນສະຫາຍຕັນ ເພິ່ນຕັນໝໍລຳນຳກັນນະ ໄປພໍ້ກັນຢູ່ໃນຕະຫຼາດເຊົ້ານີ້. ບໍ່ຮອດດອກ ໜ້າມັນຢູ່ປຸ ໄປທາງພູທາງໜອງໂບ ກ່ຽວໄປທາງນັ້ນ. ຂ້ອຍບໍ່ສາມາດໄປ ຂ້ອຍ ໂອ້ຍ ຕາບໍ່ຢູ່ດີນະ. ເບິ່ງແດ່ ບ້ານໜອງເດີນເຂົາເຈົ້າປູກໝາກສາລີໄດ໋. ປາດໂທ້ ພິລຶກເປັນຕາສະອອນເນາະພວກເຈົ້າ. ຖ້າເບິ່ງເດີ ຈັກໜ້ອຍຂ້ອຍຊິໄປຖ່າຍເຮືອນໜ້າເກົ່າຂ້ອຍຢູ່ທົ່ງນະ ຢູ່ພຸ້ນ ໜ້າຂ້ອຍນະຢູ່ພຸ້ນ ຟ້າໂຊນສາລີນີ້ໄປ. ອັນນີ້ສົງໄສດິນເຂົາເອີເງິນນີ້ ດິນພວກຄົນຫຼວງຕະກີ້ ຂ້ອຍຍັງຈື່ຢູ່. ເບິ່ງແດ່ ໂຊນໝາກສາລີນະພວກເຈົ້າ. ບ້ານໜອງເດີນນະປູກແຕ່ໝາກສາລີໄດ໋. ໂອ້ ນະ ຂ້ອຍຈັ່ງເວົ້ານະ. ບ້ານຊອກບ້ານຫ້ວຍນະ ປູກຜັກກາດຊ້ອມ ຜັກກະຫຼ່ຳ ມີຄົບໝົດນະ. ຜັກກາດຕົດ ຜັກກາດເພິ່ນສະບໍ່ປິແຫຼະ ເຂົາປູກໝາກໂທໝາກເທີງໃນບ້ານຊອກບ້ານຫ້ວຍນະ. ບັດໂພນສິມໂພນສູງ ຄືຂ້ອຍເວົ້ານະ ໂພນສິມໂພນສູງນະ ເຂົາເຮັດລາເຮັດການ ໂຮງຈັກໂຮງງານຢູ່ຊີ້ເລີກະ ເຂົາກະມີນາໝົດແຖວນັ້ນນະ. ໂພນສິມໂພນສູງ ບ້ານສົງນະ. ບ້ານອັນນີ້ໄປຕັ້ງເນັ້ນທາງໂຕນີ້ ຂາຍໝາກສາລີເຕັມຕະຫຼາດເດີ. ຂ້ອຍຊິໄປຖ່າຍໜ້າເກົ່າຂ້ອຍໃຫ້ເບິ່ງຕະກີ້ນະ. ຂ້ອຍມາທ່ຽວມາແຖວນີ້ນະ ທາງມັນບໍ່ໄດ້ດີແນວນີ້ໄດ໋ແຕ່ເກົ່ານະ. ໄປຢ່າງນ້ຳຂີ້ຕົມໄປແຖວນີ້ນະ. ອັນນີ້ຍັງວ່າໄຄແດ່ແຫຼະເນາະສູ ນີ້ ດູ ໜ້າຂ້ອຍຢູ່ພຸ້ນ. ດຽວຂ້ອຍຊິໄປຖ່າຍໃຫ້ເບິ່ງ. ເຈົ້າເບິ່ງຫັ້ນໜ້າຂ້ອຍຕະກີ້ແຫຼະນີ້ນະ 50-60 ປີເດ້. ເຂົາກໍປຸກຖຽງເຊີບ່ອນເກົ່າ ຕະກີ້ຖຽງຂ້ອຍຢູ່ດຽວນີ້ລະ. ຂ້ອຍນະເອົາລູກນອນ ເອົາລູກນອນລະລະ ຫຸ້ນໄປດຳນາຢູ່ໂຫນາພຸ້ນ. ໂຊ ນອນພໍນອນອູ່ພາເນາະ ເຂົານອນລົດດຳໄດ້ກົກໜຶ່ງສອງກົກ ຫຼຽວລົງມາ ຫຼຽວລົງມາເຫັນແຕ່ອູ່ພາປິວແຟະໆ ທີ່ແທ້ໂຊ ຕົກຖຽງ ຫຼອດລົງຕະຫຼາດ ຜູ້ຟ້າປູນແບບນີ້ເຕັມເດ້ເນາະ. ມາສົມມຸດແດງໄຟຄົບມັນນະ ຄົນບໍ່ຄົນດອນ ໂອ້ຍ ຄຶດໂທນຊີວິດພວກເຈົ້ານະ. ຖຽງກໍຢູ່ບ່ອນເກົ່າເດ້ ຫາຖຽງໃໝ່ ແຕ່ເກົ່ານີ້ເຂົາກໍ່ນະ ໜ້າຂ້ອຍແຫຼະນີ້ນະ. ອັນນະ 40-50 ປີແລ້ວນະ ມີແຕ່ປ່າບົງແຖວໆນັ້ນນະ. ເບິ່ງເດ້ ໝາກສາລີເຂົານະ ເບິ່ງເດ້. ບ້ານອັນນີ້ນະ ມີແຕ່ເຮັດໄປເລີຍ. ອັນນີ້ນາປ້າແວັດ ອັນນີ້ນະ ສົງໄສດິນບໍ່ສອດ ລູກປ້າແວັດນະ ຈັກຊື່ລາວຖ່າຍຊື່ໃໝ່ແຫຼະ. ເອົານະ ເບິ່ງເດ້ພວກເຈົ້າ ໝາກສາລີນະ. ອັນນີ້ໂຊນນີ້ຕັດໝົດແລ້ວ ດຽວນີ້ຍັງໂຊນນັ້ນ ເບິ່ງວ່າ ເຂົາໄດ້ເງິນແທ້ໆ ບ້ານອັນນີ້ນະ. ເຂົາເຮັດປູກຝັງ ປູກໝາກເຂົ້າໂພດ ພາສາໄທລະແມ່ນໝາກເຂົ້າໂພດ. ມັນແນວນັ້ນດອກເຈົ້າ. ຕິດຕາມທາງຄລິບທາງຊ່ອງຂ້ອຍແດ່ເດີພີ່ນ້ອງເອີຍ. ໂອ້ຍ ຄຶດຮອດແຕ່ຊີວິດນະ. ທ່ຽວມາໜ້ານີ້ນະ ສາມຫຼັກປາຍພວກເຈົ້າ ຍ່າງຕັ້ງແຕ່ນະ ຮອດນາ ເພື່ອຮອດນານະ 9 ໂມງຈຶ່ງໄດ້ຮອດນາທົ່ງນີ້ນະ. ບ້ານເມືອງເພິ່ນຈະດຳນາໄດ້ເປັນນາສອງນາ ເຈົ້ານະຫາກະຮອດ. ທາງມັນເປັນແນວນີ້ແຕ່ເກົ່ານະ ຂີ້ຕົມເດ້ ນ້ຳຄຳ ອັນນີ້ຄຳໂມງລະ ອັນນີ້ລະຄຳໂມງເນາະພວກເຈົ້າ. ໂອ້ຍ ຂຶ້ນຮອດ ຂຶ້ນໄປຂຶ້ນມາແລ້ວກໍເດ້ ພໍນັ້ນຫາເງິນຊື້ໄຮ່ຊື້ນາ ຊື້ຮົ້ວຊື້ສວນ ຕົກເສັດລຸ ຂາຍກິນຈົນໝົດ. ເປັນຕາໜ່າຍນະ ສູ່ວ່າມານະເບີເດ້. ຢ່າລືມກົດໄລກົດແຊໃຫ້ແດ່ເດີ ກົດຕິດຕາມເຮີພ້ອມຊ່ອງຂ້ອຍນະ. ຂ້ອຍມາຖ່າຍໃຫ້ເບິ່ງຊີ້ດອກ ແຕ່ກີ້ຢູ່ດຽວນີ້ລະ. ໂອ້ຍ ຂອບມົກຂອບໃຈນຳລູກນຳຫຼານຫັ້ນນະ ໄປບ່ອນທີ່ໂຕເອງເຄີຍຢູ່ແຕ່ເກົ່າ 40-50 ປີ ລະໄປຖ່າຍເອົາຄລິບແຖວນັ້ນ ລະໄປພັດພໍ້ນ້ອງໆລູກຫຼານແຕ່ເກົ່າ ພໍ່ແມ່ເຂົານະ ໜ້າຕໍ່ແດນດຽວແຕ່ເກົ່ານະ ຊຸເຈົ້າ ຍັງແຕ່ລູກແຕ່ຫຼານດອກ ພໍ່ແມ່ໄປໝົດລະ. ຫັ້ນນະ ມັນພັດມັດມາໂທຢູ່ ລະມັນກະປິດມາໂທນະ ບ່າວເອີຍ ວ່າຫັ້ນ. ອ້າວ ເອົາມາກິນ ວ່າ ໂອ້ຍ ເອົາເຮີ ໄອ້ເພີ ທີ່ເອົາໄປຂາຍຫະ ກູກະຍະແຮວມີປູແລ້ວ ດຽວນີ້ຕຳມາໂທກະຍຳກະຍະ ຂ້ອຍເວົ້າແນວນີ້ລະ. ເຈົ້າ ມັນຫຍຸ້ມເຮີກຳງາງໜຶ່ງ ອັນນີ້ລະກຳງາງໜຶ່ງນະພວກເຈົ້ານະ ກຳມີຫຸ້ມລະແມ່ນກຳງາງໜຶ່ງ ແນວນັ້ນໃດ໋ ຜູ້ໄທເວົ້ານະນະ. ມາໂທເນາະ ໃໝ່ໆເດ້ ປອດສານພິດຄັກເລີຍນີ້ ມາໂທບ້ານອັນນີ້ນະ. ເປັນຕາແຊບ ຕຳຊິເຜັດໆໂນໆນະໂຊ. ຫູຍ ເຍອະເດ້.